ດ້ມີກອງປະຊຸມສ້າງຕັ້ງສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ, ເຊິ່ງໄດ້ມີການລົງປະຊາມະຕິຜ່ານກົດລະບຽບຂອງສະມາຄົມ ແລະ ພິເສດພາຍໃນຄະນະບໍລິຫານງານສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມ, ໂດຍການປ່ອນບັດຄັດເລືອກເອົາຄະນະບໍລິຫານງານ ມີທ່ານ ສິງທອງ ສີປະເສີດ ໄດ້ຮັບການເລືອກຕັ້ງເປັນປະທານສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ ເພື່ອແກ້ໄຂບັນຫາທ້າທາຍທາງດ້ານສັງຄົມ. ໃນມື້ວັນທີ 16 ມິຖຸນາ 2026 ນີ້ ຢູ່ທີ່ສູນຄົ້ນຄວ້າ ແລະ ຝຶກອົບຮົມວຽກ ແລະ ສູນຝຶກອົບຮົມສູນກາງແນວລາວສ້າງຊາດ ໄດ້ມີການຈັດກອງປະຊຸມສ້າງຕັ້ງສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ ໂດຍມີຜູ້ຕາງໜ້າຈາກທາງຄະນະຈັດຕັ້ງສູນກາງພັກ, ສູນກາງສະຫະພັນແມ່ຍິງລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ບັນດາກະຊວງເຂົ້າຮ່ວມ. ໃນກອງປະຊຸມຄັ້ງນີ້ໄດ້ລົງປະຊາມະຕິຜ່ານກົດລະບຽບຂອງສະມາຄົມ ແລະ ພິເສດພາຍໃນຄະນະບໍລິຫານງານສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ ໂດຍໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານ ທ່ານ ສິງທອງ ສີລະປະເສີດ ໄດ້ຮັບການເລືອກຕັ້ງໃຫ້ເປັນປະທານສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວຢ່າງເປັນທາງການ. ສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ ໄດ້ຖືກສ້າງຕັ້ງຂຶ້ນເພື່ອແກ້ໄຂບັນຫາທ້າທາຍທາງດ້ານສັງຄົມ, ເສດຖະກິດ ແລະ ສິ່ງແວດລ້ອມທີ່ປ່ຽນແປງ, ໂດຍໄດ້ມີການສຸມໃສ່ຊຸມຊົນໃນການເປັນເຈົ້າການ ແລະ ມີສ່ວນຮ່ວມທາງດ້ານການພັດທະນາ. ໃນນີ້ສະມາຄົມມີຄວາມມຸ່ງໝັ້ນທີ່ຈະເຮັດໃຫ້ຕົນກາຍເປັນເວທີທີ່ສຳລັບການມີສ່ວນຮ່ວມຂອງປະຊາຊົນ ແລະ ສ້າງນະວັດຕະກຳທີ່ທັນສະໄໝ, ໂດຍສຸມໃສ່ໂຄງການທີ່ສ້າງຄວາມສາມາດ, ສົ່ງເສີມຄວາມສະເໝີພາບທາງເພດ ແລະ ເພີ່ມຄວາມສາມາດໃນການປັບຕົວຕໍ່ກັບສະພາບອາກາດ. ເຖິງແມ່ນວ່າສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ ຈະເປັນສະມາຄົມສ້າງຕັ້ງຂຶ້ນມາໃໝ່ກໍຕາມ, ແຕ່ກໍໄດ້ວາງພື້ນຖານທີ່ເຂັ້ມແຂງ ເພື່ອເຮັດໃຫ້ເກີດມີຜົນກະທົບທາງບວກໃນໄລຍະຍາວ ແລະ ຜ່ານການສ້າງຄວາມອາດສາມາດ, ນະວັດຕະກຳທາງສັງຄົມ ແລະ ກິດຈະກຳການຮ່ວມມື. ໃນນີ້ທາງສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ ຍັງມີພາລະກິດຫຼັກ ກໍຄືເພື່ອສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ແລະ ຊາວໜຸ່ມ ຜ່ານການສ້າງຄວາມສາມາດ ແລະ ການມີສ່ວນຮ່ວມຂອງພົນລະເມືອງ ແລະ ຄວາມສະເໝີພາບທາງເພດ, ສະພາບແວດລ້ອມທີ່ຍືນຍົງ ແລະ ການພັດທະນາແບບມີສ່ວນຮ່ວມ. ສະມາຄົມມີເປົ້າໝາຍເພື່ອພັດທະນາແມ່ຍິງ ແລະ ຊາວໜຸ່ມລາວ, ໂດຍສະເພາະກໍແມ່ນກຸ່ມຜູ້ດ້ອຍໂອກາດ ພາຍໃນຂອບເຂດທົ່ວປະເທດ, ໂດຍຜ່ານການເຮັດວຽກເພື່ອສົ່ງເສີມທາງດ້ານທັກສະທີ່ຈຳເປັນສຳລັບການດຳລົງຊີວິດ, ການພັດທະນາຕົນເອງ, ການເປັນຜູ້ນຳ, ສົ່ງເສີມສິດທິເທົ່າທຽມ ແລະ ການສ້າງອາຊີບທີ່ໝັ້ນຄົງ, ເພື່ອຜັນຂະຫຍາຍສອງແຜນວຽກບຸລິມະສິດແຫ່ງຊາດ, ແຜນວຽກເພື່ອສົ່ງເສີມຄວາມກ້າວໜ້າຂອງແມ່ຍິງ, ອີງໃສ່ກົດໝາຍວ່າດ້ວຍການພັດທະນາ ແລະ ປົກປ້ອງແມ່ຍິງ ສະບັບປີ 2024 ແລະ ແຜນວຽກພັດທະນາຊາວໜຸ່ມລາວ, ຍຸດທະສາດການພັດທະນາຊາວໜຸ່ມເຍົາວະຊົນລາວ ປີ 2021 ເຖິງ 2030. ສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ ຈະຈັດຕັ້ງປະຕິບັດໂຄງການຕ່າງໆ ຢູ່ໃນຂອບເຂດທົ່ວປະເທດ, ໂດຍໃນໄລຍະທຳອິດນີ້ແມ່ນຈະສຸມໃສ່ໃນເຈັດແຂວງພາກເໜືອຂອງລາວ ກໍຄືແຂວງຫຼວງພະບາງ, ແຂວງຫຼວງນ້ຳທາ, ແຂວງໄຊຍະບູລີ, ແຂວງອຸດົມໄຊ, ແຂວງຜົ້ງສາລີ, ແຂວງຊຽງຂວາງ ແລະ ແຂວງຫົວພັນ. ສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ ຕັ້ງຢູ່ບ້ານໂພນແພງ ຕາແສງ ເຂດມະໂນ ຂອງນະຄອນຫຼວງພະບາງ.